ພີ່ນ້ອງສັງເກດເບິ່ງເຂົ້ານາເຂົາເຈົ້ານີ້ ງາມໆເລີຍພີ່ນ້ອງເອີຍ. ອັນນີ້ແມ່ນບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ຝຸ່ນພີ່ນ້ອງເອີຍ ເປັນເຂົ້າທີ່ວ່າມັນເປັນນາຕີນບ້ານເລີຍພີ່ນ້ອງ. ຝຸ່ນກັບຝຸ່ນມູນສັດທີ່ເຂົາເຈົ້າລ້ຽງນີ້ແຫຼະ ມັນໄຫຼ. ທັກທາຍສະບາຍດີພີ່ນ້ອງ ມື້ນີ້ບ່າວສົມບູນພາພີ່ນ້ອງມາເລາະໝູ່ບ້ານຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວສົມບູນພາມາເລາະຈຸດສຸມຊຽງຕູບພີ່ນ້ອງເອີຍ. ຈະພາພີ່ນ້ອງເບິ່ງວິວທາງມຸມເທິງຂອງຈຸດສຸມຊຽງຕູບ ແລ້ວກະມຸມດ້ານລຸ່ມຂອງຈຸດສຸມຊຽງຕູບພີ່ນ້ອງ. ເປັນວິວທີ່ວ່າງາມທີ່ສຸດເລີຍພີ່ນ້ອງເອີຍ. ສຳລັບເຂດໝູ່ບ້ານຊຽງຕູບນີ້ພີ່ນ້ອງ ຈະເປັນໝູ່ບ້ານທີ່ວ່າຢູ່ກະແຈກກະຈາຍພີ່ນ້ອງ. ບາງບ່ອນກະມີເຮືອນປຸກພຽງແຕ່ໜຶ່ງຫຼັງຄາສອງຫຼັງຄາເທົ່ານັ້ນພີ່ນ້ອງເອີຍ. ເຂົາເຈົ້າຈະປຸກຕາມຄວາມເໝາະສົມຢູ່ກັບແຄມນ້ຳລຳທານພີ່ນ້ອງ. ຄືຢູ່ນີ້ກະມີຫຼັງເຮືອນພຽງແຕ່ຫຼັງເຮືອນດຽວພີ່ນ້ອງ ມີແຕ່ຫຼັງເຮືອນຫຼັງນີ້ລະພີ່ນ້ອງ. ອັນນີ້ມັນກະ ເຂົາເຈົ້າກະຢູ່ໃກ້ກັບນ້ຳເຊນີ້ພີ່ນ້ອງ ອາໄສວ່າການດຳລົງຊີວິດແບບຢູ່ແບບງ່າຍໆຫັ້ນນະ. ຖືວ່າຊາວບ້ານເຂດນີ້ນະ ກໍຈະອີງໃສ່ພູມສັນຖານພີ່ນ້ອງເອີຍ. ໝ່ອງໃດທີ່ວ່າດຳລົງຊີວິດສະດວກສະບາຍ ມີນ້ຳໃຊ້ ແລະກະມີເນື້ອທີ່ທຳການຜະລິດ ເຂົາເຈົ້າຈະໄປປຸກເຮືອນຢູ່ຈຸດນັ້ນໂລດພີ່ນ້ອງເອີຍ. ຄືຢູ່ນີ້ກະມີສອງຫຼັງຄາເຮືອນພີ່ນ້ອງ ນີ້ເດ້. ໄປທາງຫຼັງຈະເປັນໜ້າຜາພີ່ນ້ອງ ມາທາງນີ້ກະຈະເປັນເຮືອນອີກຫຼັງໜຶ່ງ. ອັນນີ້ແມ່ນຄອບຄົວດຽວນະພີ່ນ້ອງ ແຕ່ວ່າເຂົາເຈົ້າປຸກເປັນສອງຫຼັງຄາເຮືອນ ເພາະວ່າລູກເຂີຍກັບລູກໃພ້ແຍກອອກຢູ່ຕ່າງຫາກ ແລ້ວກະເຮືອນພໍ່ເຖົ້າແມ່ເຖົ້າອີກຫຼັງໜຶ່ງນະ. ມາທາງລຸ່ມກໍຈະເປັນແຄມນ້ຳພີ່ນ້ອງ ເປັນນ້ຳເຊເມືອງຮຽງນີ້ແຫຼະ ທີ່ວ່າເໝາະສົມສຳລັບການດຳລົງຊີວິດຂອງເຂົາເຈົ້າພີ່ນ້ອງເອີຍ. ຍາມເຊົ້າ ຍາມແລງ ເຂົາເຈົ້າກໍເອົານ້ຳນີ້ແຫຼະຂຶ້ນມາກິນມາໃຊ້ ແລ້ວກໍປູກເຂົ້າໄປນຳພີ່ນ້ອງເອີຍ. ປູກເຂົ້າຕາມລະດູການ ຄືຊ່ວງນີ້ເຂົາເຈົ້າກໍປູກເຂົ້າ ເອີ້ນວ່າເຂົ້ານາແຊງພີ່ນ້ອງ ກະງາມເດ້ ເຂົ້າເຂົາເຈົ້າກໍດີ. ມັນເປັນດິນທີ່ວ່າມີຝຸ່ນຫຼາຍ ມີຄວາມອຸດົມສົມບູນຫຼາຍພີ່ນ້ອງ. ອັນນີ້ແມ່ນຊາວບ້ານເຂດນີ້ເຂົາເຈົ້າຈະຢູ່ຕາມຄວາມເໝາະສົມແບບນີ້ລະພີ່ນ້ອງເອີຍ. ແລະພີ່ນ້ອງ ບ່າວສົມບູນຈະພາພີ່ນ້ອງຂຶ້ນໄປເບິ່ງອີກທາງດ້ານບ້ານໃຫຍ່ເຂົາເຈົ້າພີ່ນ້ອງ. ອັນນີ້ມັນເປັນບ້ານນ້ອຍໆນະ ທີ່ມັນຂຶ້ນກັບບ້ານໃຫຍ່ອີກ ເຂົາເອີ້ນວ່າກຸ່ມບ້ານຊຽງຕູບພີ່ນ້ອງເອີຍ. ບ່າວສົມບູນຈະພາພີ່ນ້ອງໄປເບິ່ງບ້ານໃຫຍ່ ແລ້ວກໍຂຶ້ນໄປເບິ່ງວິວຢູ່ເທິງຊຽງຕູບເລີຍພີ່ນ້ອງເອີຍ. ນັບຈາກເຮືອນຫຼັງນັ້ນມາກະ ມານີ້ກະມີອີກສອງຫຼັງຄາພີ່ນ້ອງ. ຖືວ່າເຂົາເຈົ້າກະຕັ້ງກະແຈກກະຈາຍຕາມເສັ້ນທາງ ແລ້ວກະແປກັບແມ່ນ້ຳພີ່ນ້ອງເອີຍ ແປກັບແມ່ນ້ຳໃຫຍ່ ເພາະວ່າມັນເໝາະສົມແກ່ການທຳມາຫາກິນ ຫຼືວ່າສະດວກສະບາຍໃນການໃຊ້ນ້ຳ. ຊາວບ້ານເຂດນີ້ນະ ເຂົາເຈົ້າຈະບໍ່ເລືອກດອກວ່າຕັ້ງເຮືອນໃສ່ ວ່າມີດິນພຽງກວ້າງຫຼືບໍ່. ດິນນະ ສະເພາະແຕ່ວ່າລົມເຮືອນ ເຂົາເຈົ້າກໍສາມາດຕັ້ງຢູ່ໄດ້ພີ່ນ້ອງ. ນີ້ຄືຈຸດນີ້ນີ້ ເຂົາເຈົ້າກໍຈະກຽມຕັ້ງຫຼັງເຮືອນໄດ້ນີ້ພີ່ນ້ອງ. ເຂົາເຈົ້າປັບດິນໜ້ອຍໜຶ່ງນີ້ ອີກປະມານທິດໜ້າ ຫຼືວ່າເດືອນໜ້າ ອາດຈະມີຫຼັງຄາເຮືອນເກີດເຫດຢູ່ນີ້ພີ່ນ້ອງ ເພາະວ່າເຂົາເຈົ້າກໍຕັດໄມ້ນີ້ ໄມ້ໄຜ່ມາຈາກທຳມະຊາດ ກະກຽມເພື່ອຈະເຮັດເຮືອນໃໝ່ອີກຫຼັງໜຶ່ງໃນນີ້ນະພີ່ນ້ອງເອີຍ. ລົງໄປທາງນີ້ກໍເປັນນ້ຳເຊພີ່ນ້ອງ. ພີ່ນ້ອງເບິ່ງວິວ ງາມໆເດ້. ຊ່ວງນີ້ຊ່ວງແລງອາກາດກໍຈະເຢັນເລີຍເດ້ພີ່ນ້ອງ. ຊ່ວງນີ້ນະ ອາກາດກາງເວັນກໍຈະຮ້ອນໜ້ອຍໜຶ່ງພີ່ນ້ອງ ປະມານຢູ່ 28 ຫຼືວ່າ 29 ອົງສາ. ແຕ່ວ່າຖ້າຕົກກາງຄືນໄປປະມານ 6 ໂມງ ຫຼືວ່າ 7 ໂມງໄປ ອຸນຫະພູມຫຼຸດລົງປະມານ 20 ຫຼືວ່າ 19 ອົງສາ ພໍດີນອນພີ່ນ້ອງ. ຫຍັບເຂົ້າມາທາງໜ້າພີ່ນ້ອງ ທາງໜ້າ ອັນນີ້ຈະເປັນທາງໜ້າຂອງຫ້ອງການຈຸດສຸມພີ່ນ້ອງເອີຍ. ກໍຈະມີເຮືອນນ້ອຍຫຼັງໜຶ່ງຢູ່ທາງໜ້ານີ້ ແລ້ວກະມີເສັ້ນທາງຕັດໄປບ້ານຕາປອງພີ່ນ້ອງ ຕັດໄປໃສ່ດິນຫວຽດ. ອັນນີ້ມັນເປັນເສັ້ນທາງລັດອີກທາງໜຶ່ງພີ່ນ້ອງ. ມາທາງນີ້ກໍຈະເປັນພູເຂົາ ແລ້ວກະທົ່ງນານີ້ພີ່ນ້ອງ. ອັນນີ້ແມ່ນພູທີ່ວ່າທຳມະຊາດຍັງສົມບູນທີ່ສຸດພີ່ນ້ອງ ເພາະວ່າຊາວບ້ານ ຫຼືວ່າປະຊາຊົນເຂດນີ້ ເຂົາເຈົ້າບໍ່ໄດ້ຂຶ້ນເຮັດໄຮ່ເຮັດສວນຢູ່ພູນີ້ເລີຍພີ່ນ້ອງ. ທຳມະຊາດຖືວ່າຍັງອຸດົມສົມບູນທີ່ສຸດ ໄມ້ຕອກກະເຂົາເຈົ້າກໍບໍ່ໄດ້ຕັດພີ່ນ້ອງເອີຍ. ລົງມາທາງລຸ່ມກໍເປັນທົ່ງນາພີ່ນ້ອງ. ໄປທາງນັ້ນກໍຈະເປັນບ້ານໃຫຍ່ພີ່ນ້ອງ ບ້ານໃຫຍ່ຂອງເຂົາເຈົ້າ. ສຳລັບບັນຍາກາດຢູ່ມຸມສູງພີ່ນ້ອງ, ຕອນນີ້ບ່າວສົມບູນກະປີນຂຶ້ນມາມຸມສູງ ເພື່ອມາຖ່າຍວິວງາມໆໃຫ້ພີ່ນ້ອງໄດ້ເບິ່ງ ສຳລັບໂຕຫ້ອງການຂອງຈຸດສຸມເດີລະພີ່ນ້ອງ. ຕອນນີ້ບ່າວສົມບູນຢືນຢູ່ເທິງຈຸດສູງສຸດຂອງທີ່ເພິ່ນຕັ້ງຫ້ອງການພີ່ນ້ອງເອີຍ. ໃນຕໍ່ໜ້າໄປ ຖ້າວ່າຈະເລີນກາຍເປັນຕົວເມືອງນ້ອຍນີ້ນະພີ່ນ້ອງ, ເມືອງໂຕນີ້ອາດຈະເປັນເມືອງທີ່ວ່າໜ້າທ່ອງທ່ຽວທີ່ສຸດພີ່ນ້ອງ, ເພາະວ່າມີວິວທີ່ວ່າງາມ, ມີສາຍນ້ຳເຊບັ້ງຫຽງໄຫຼຜ່ານ. ພາກເບື້ອງນັ້ນກໍມີໝູ່ບ້ານ, ມາເບື້ອງນີ້ກໍເປັນຫ້ອງການທີ່ເພິ່ນກະກຽມຈະສ້າງເປັນຕົວເມືອງນ້ອຍໃນອະນາຄົດພີ່ນ້ອງ. ບວກໃສ່ກັບທຳມະຊາດທີ່ຍັງອຸດົມສົມບູນ ແລ້ວກໍບວກໃສ່ກັບອາກາດທີ່ວ່າເຢັນຕະຫຼອດປີ, ບໍ່ຮ້ອນຄືເຂດອື່ນພີ່ນ້ອງເອີຍ, ຮ້ອນກໍຮ້ອນແບບວ່າພໍດີຢູ່ຫັ້ນນະພີ່ນ້ອງ. ພີ່ນ້ອງເຊື່ອບໍ່ວ່າຢູ່ເຂດນີ້ນະ ບໍ່ຕ້ອງເພິ່ງແອ ບໍ່ຕ້ອງເພິ່ງພັດລົມພີ່ນ້ອງເອີຍ. ຕົກກາງຄືນນີ້ອາກາດເຢັນ, ເຮົານອນນີ້ໄດ້ຕຸ້ມຜ້າຫົ່ມພີ່ນ້ອງເອີຍ. ເຖິງແມ່ນວ່າຈະເປັນເດືອນ 4 ເດືອນ 5 ກໍຢ່າພີ່ນ້ອງ, ຊ່ວງນີ້ຈະເປັນລະດູຮ້ອນກໍຢ່າ, ແຕ່ວ່າຕົກກາງຄືນມາອາກາດຈະເຢັນ, ເຮົານອນແບບສະບາຍ ຕຸ້ມຜ້າຫົ່ມພີ່ນ້ອງ. ຢູ່ຈຸດແຕ່ລະຈຸດນະພີ່ນ້ອງ ເຂົາເຈົ້າຈະເຮັດເປັນພັກເປັນພັກໄປ, ອັນມາຮອດພັກລຸ່ມອີກ. ໂຕນີ້ອີກກະຈະເປັນຈຸດທີ່ວ່າຊົມວິວອີກຂັ້ນໜຶ່ງອີກພີ່ນ້ອງ, ແຕ່ວ່າມັນຈະບໍ່ສູງປານໃດພີ່ນ້ອງ. ມາທາງນີ້ກໍຈະມີສຸກສາລາ, ສຸກສາລານ້ອຍໆທີ່ວ່າເພິ່ນຕັ້ງໄວ້ບໍລິການປະຊາຊົນ, ບໍລິການຊາວບ້ານເຂດນີ້ລະພີ່ນ້ອງເອີຍ. ແຕ່ລະພັກ ຫຼືວ່າແຕ່ລະສັນພູນະ ມັນຈະມີຫ້ອງການ ຫຼືວ່າໂຮງຮຽນພີ່ນ້ອງເອີຍ. ຄືພັກນີ້ເປັນພັກທຳອິດ, ພັກທຳອິດນີ້ມັນຈະມີສຸກສາລານ້ອຍໆນະພີ່ນ້ອງ. ໄປທາງນີ້ຂຶ້ນໄປເທິງກໍຈະເປັນຫ້ອງການ, ຫ້ອງການໃຫຍ່ຢູ່ເທິງສູງສຸດເລີຍພີ່ນ້ອງເອີຍ, ທີ່ວ່າບ່າວສົມບູນຂຶ້ນໄປຢືນເມື່ອກີ້ນີ້ນະ. ລົງມາທາງດ້ານລຸ່ມພີ່ນ້ອງ, ອັນນີ້ຖືວ່າເປັນຈຸດໃຈກາງຂອງບ້ານເດີພີ່ນ້ອງເດີ. ຈຸດນີ້ແມ່ນຈຸດໃຈກາງຂອງບ້ານເລີຍເດີພີ່ນ້ອງ. ບ້ານນີ້ກະຖືວ່າໃຫຍ່ພໍສົມຄວນພີ່ນ້ອງເອີຍ. ສຳລັບຍາມຄ່ຳໆຈັ່ງຊີ້ພີ່ນ້ອງ ຈະເຫັນແຕ່ງົວຄວາຍແບບນີ້ລະ, ມັນຈະມາຕຸ້ມມາໂຮມກັນຢູ່ຕໍ່ໜ້າເດີ່ນບ້ານ ຫຼືວ່າຕໍ່ໜ້າເຮືອນ. ສ່ວນຫຼາຍງົວເຂດນີ້ເຂົາເຈົ້າກະບໍ່ໄດ້ຜູກດອກພີ່ນ້ອງ, ມີຕັ້ງແຕ່ປ່ອຍຫັ້ນນະ. ບັນຍາກາດໂຄດດີເລີຍພີ່ນ້ອງເອີຍ. ຕອນນີ້ຮູ້ສຶກວ່າຊິເຢັນແຫຼະ ເພາະວ່າມັນກະຖືກຊ່ວງ 5 ໂມງເຢັນ ຊິເຂົ້າ 6 ໂມງແຫຼະພີ່ນ້ອງ. ອາກາດກະເຢັນໆໃນຊ່ວງນີ້ເດ້. ຍ່າງເຂົ້າມາໃນບ້ານພີ່ນ້ອງ ແຮງທຳມະຊາດ ຫຼືວ່າບັນຍາກາດນີ້ແຮງເປັນຕາຢູ່ ຫຼືວ່າເປັນບັນຍາກາດທີ່ວ່າຊົນນະບົດອີ່ຫຼີອີ່ຫຼໍພີ່ນ້ອງເອີຍ. ຢູ່ມານີ້ຈະເປັນເຮືອນຄືກັນພີ່ນ້ອງ, ຢູ່ຈຸດນີ້ນະ ຈະເປັນເຮືອນທີ່ເຂົາເຈົ້າຕັ້ງຢູ່ແຄມທົ່ງນານະພີ່ນ້ອງ, ແຕ່ວ່າເປັນເຮືອນທີ່ຢູ່ລຸ່ມກໍບໍ່ແມ່ນພີ່ນ້ອງ, ເພາະວ່າບ້ານໂຕນີ້ມັນເປັນບ້ານທີ່ວ່ານູນແດ່. ຂຶ້ນໄປທາງນີ້ຈະເປັນເສັ້ນທາງພີ່ນ້ອງເອີຍ, ເສັ້ນທາງຈະລຽບໄປທາງນີ້ແຫຼະ. ແຕ່ວ່າລົງມາເຮືອນຫຼັງນີ້ກໍເປັນເຮືອນທີ່ວ່າຕ່ຳແດ່ພີ່ນ້ອງ, ບ່າວສົມບູນພາພີ່ນ້ອງລົງມານີ້. ຖືກຊ່ວງຍາມຝົນນີ້ ບາງທີນ້ຳອາດຖ້ວມບໍ່ຈັກພີ່ນ້ອງເອີຍ ເຮືອນຫຼັງນີ້ນະ. ແຕ່ວ່າລົງມານີ້ກໍສະອອນແຕ່ເຂົ້ານານີ້ພີ່ນ້ອງ. ນີ້ພີ່ນ້ອງ ພີ່ນ້ອງສັງເກດເບິ່ງເຂົ້ານາເຂົາເຈົ້ານີ້ ງາມໆເລີຍພີ່ນ້ອງເອີຍ. ອັນນີ້ແມ່ນບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ຝຸ່ນພີ່ນ້ອງເອີຍ ເປັນເຂົ້າທີ່ວ່າມັນເປັນນາຕີນບ້ານເລີຍພີ່ນ້ອງ. ຝຸ່ນກັບຝຸ່ນມູນສັດທີ່ເຂົາເຈົ້າລ້ຽງນີ້ແຫຼະ ມັນໄຫຼລົງໃສ່ນາ ແລ້ວກໍເຮັດໃຫ້ເຂົ້ານີ້ງາມຂະໜາດພີ່ນ້ອງ. ບ່າວສະບູນສະອອນເລີຍ ເພາະວ່າເຂດນີ້ນະ ທຳການຜະລິດກະບໍ່ໄດ້ລົງທຶນລົງຮອນຫຼາຍພີ່ນ້ອງເອີຍ. ປູກເຂົ້າ ຫຼືວ່າປູກອີ່ຫຍັງຕ່າງໆກໍຢ່າພີ່ນ້ອງ ຫຼືວ່າລ້ຽງສັດສາວາສິ່ງກະຖືວ່າຜົນໄດ້ຮັບຫຼາຍພີ່ນ້ອງເອີຍ. ແຕ່ວ່າແນວຄິດພື້ນບ້ານຂອງປະຊາຊົນຫັ້ນຍັງບໍ່ທັນສະໄໝ ປູກກະປູກພໍໄດ້ແຕ່ກິນພີ່ນ້ອງເອີຍ ບໍ່ໄດ້ປູກຫຼາຍ ແລ້ວກໍບໍ່ໄດ້ປູກວ່າກາຍເປັນສິນຄ້ານະ. ເຮືອນຫຼັງນີ້ກໍເປັນເຮືອນທີ່ວ່າເປັນຕາໜ້າຢູ່ເດ້ພີ່ນ້ອງ. ເດີ່ນບ້ານເຂົາເຈົ້າແປນໆ ທາງລຸ່ມກະມີທົ່ງນາ ເບື້ອງນັ້ນເປັນພູເຂົາ. ບັນຍາກາດດີສຸດຍອດເລີຍພີ່ນ້ອງເອີຍ. ຖ້າແມ່ນແມ່ເຖົ້າເພິ່ນໃຊ້ນ້ຳກໍງ່າຍພີ່ນ້ອງ ເປັນທໍ່ນ້ຳລິນຕໍ່ມາແຕ່ພູ ເວລາໃຊ້ກໍປົດອອກ ເວລາບໍ່ໃຊ້ກໍປ່ອຍລົງໃສ່ນາພີ່ນ້ອງເອີຍ ຖືວ່າຄັກ. ເອົາພີ່ນ້ອງ ສຳລັບຕອນນີ້ກໍສົມມາພາຄວນແຫຼະ ຖືວ່າຄ່ຳມືດແລ້ວພີ່ນ້ອງເອີຍ ມັນກະຊິເຂົ້າ 6 ໂມງແລ້ວ ບ່າວສະບູນຈະເດີນທາງກັບພີ່ນ້ອງເອີຍ. ຈາກໄລຍະທາງຈຸດນີ້ ເມືອຫາທີ່ວ່າຈຸດບ່າວສະບູນພັກກະເດີນທາງປະມານ 1 ຊົ່ວໂມງພຸ້ນແຫຼະພີ່ນ້ອງເອີຍ ຫຼືວ່າ 40 ນາທີພຸ້ນລະ. ເນື່ອງຈາກວ່າຊ່ວງນີ້ເຂົາເຈົ້າກໍເຮັດທາງແດ່ ການສັນຈອນໄປມາກໍຢາກລຳບາກໜ້ອຍໜຶ່ງພີ່ນ້ອງ. ແຕ່ເທົ່າໃດ ຄລິບນີ້ຂໍຝາກໄວ້ເທົ່ານີ້ພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ ຂໍຂອບໃຈ.